ສະບາຍດີພີ່ນ້ອງສູ່ຜູ້ສູ່ຄົນເນາະ, ມີບາງຄົນກໍຖາມຂ້ອຍວ່າມີຄວາມສົງໄສແດ່ ແລະບາງຄົນກໍບໍ່ກ້າຖາມ, ບາງຄົນກໍໄດ້ຖາມມາແລ້ວແຫຼະ ວ່າເປັນຫຍັງເຈົ້າຄືຢູ່ຜູ້ດຽວ ໃຊ້ຊີວິດຄົນດຽວ ບໍ່ເຂົ້າສັງຄົມ ບໍ່ກິນເຫຼົ້າກິນເບຍ ເຮັດຈັ່ງໃດຄືມີຄວາມສຸກໄດ້ເນາະ. ທີ່ຈິງແລ້ວຂ້ອຍມີຄວາມສຸກໄດ້ຕະຫຼອດເນາະ. ຄວາມສຸກມັນບໍ່ໄດ້ຈຳເປັນຕ້ອງໄປກິນເຫຼົ້າກິນເບຍ. ບາງຄົນອົກຫັກກໍໄປກິນເຫຼົ້າກິນເບຍ ກໍວ່າມີຄວາມສຸກແລ້ວ ຊົ່ວຄາວ, ກໍວ່າເປັນພຽງຊົ່ວຄາວ ກໍວ່າມັນບໍ່ແມ່ນຄວາມຈິງ ຄວາມສຸກຕົວນັ້ນ. ບາງເທື່ອເຈົ້າເວົ້າຈົບແລ້ວ ເຈົ້າເວົ້າກິນເບຍຈົບແລ້ວ ມື້ໃໝ່ໆ ເຈົ້າອາດຊິທຸກ, ບາງຄົນກໍໄປເຮັດງານບໍ່ໄດ້, ບາງຄົນກໍກິນມາແລ້ວກໍຄືເວົ້ານະ ຈັກເປັນລັກສະນະໃດ, ບາງຄົນກໍໃຈໃຫຍ່ໃຈກວ້າງ ເມົາມາແລ້ວກໍເຮັດສິ່ງທີ່ບໍ່ດີຫຼາຍໆຢ່າງເນາະ, ເພາະວ່າມັນເປັນຜົນເສຍຫຼາຍກວ່າ ບໍ່ແມ່ນຜົນດີ. ຂ້ອຍກໍເລີຍຕັດສິນໃຈບໍ່ກິນເຫຼົ້າ ບໍ່ກິນເບຍ ຢາສູບຄືກັນ ທີ່ຂ້ອຍບໍ່ສູບ ເຂົາວ່າຂ້ອຍບໍ່ເທ່ ຈັ່ງຊັ້ນຈັ່ງຊີ້ເນາະ. ຂ້ອຍບໍ່ຈັກວ່າມັນເທ່ບ່ອນໃດເນາະ, ຊອງໜຶ່ງ 70-80 ບາດ ບາງຄົນກໍມື້ລະຊອງສອງຊອງກໍມີ. ເພາະວ່າເອົາເງິນໄປຊື້ຢ່າງອື່ນດີກວ່າ ມັນຄືຊິມີປະໂຫຍດຫຼາຍກວ່ານີ້. ເພາະວ່ານີ້ຂ້ອຍກິນແຕ່ລະມື້ນີ້ ເພາະວ່າມັນເປັນຂອງທີ່ມີປະໂຫຍດເດ້. ຂ້ອຍຊື້ປາ ມັນບໍ່ໄດ້ລາຄາຖືກໆເດ້. ຄືຫຼາຍໝູ່ຖາມກໍວ່າ ໂອ້ ຄືກິນຂອງແພງ ກິນອາຫານດີແທ້ວະ. ຄືກອງທັບຂ້ອຍນີ້ມັນຕ້ອງເດີນດ້ວຍທ້ອງ, ອາຫານດີກໍຕ້ອງແບບນີ້ເນາະ, ຄືເຄື່ອງບຳລຸງສຸຂະພາບຮ່າງກາຍ ໝາກໄມ້ ໝາກຕອກ ໝາກກ້ວຍ ໝາກຫຸ່ງ ບໍ່ເດີ ຫຍັງ ໝາກຫຸ່ງສຸກ ນີ້ແຫຼະ ພວກແອັບເປິ້ນ ອີ່ຫຍັງນີ້ ແນວໃດທີ່ມັນບຳລຸງຮ່າງກາຍ ຂ້ອຍຈະຊື້ມາກິນທຸກຢ່າງ. ຂ້ອຍຈະບໍ່ເຄີຍປະຢັດຂອງພວກນີ້ ເພາະວ່າສຸຂະພາບມັນຕ້ອງດີທີ່ສຸດ. ເພາະວ່າເຮົາຢູ່ຄົນດຽວ ກິນຄົນດຽວ ໃຊ້ຊີວິດຄົນດຽວ ເຮົາບໍ່ຫຍຸ້ງບໍ່ວົນນຳໃຜ ເພາະວ່າເຮົາປ່ຽນເປັນຄົນໃໝ່ ບໍ່ຄືເມື່ອກ່ອນເນາະ ມີໝູ່ມີຄູ່ຫຼາຍເນາະ. ເຄີຍມາກິນເຂົ້າຢູ່ຫ້ອງ ໄປຫາໝໍ ກໍກິນແຕ່ແບບນີ້ ແຕ່ວ່າກໍບໍ່ໄດ້ໄປກິນເຫຼົ້າກິນເບຍຫຍັງນຳໃຜດອກ. ເຮົາບໍ່ເຄີຍກິນແລ້ວກໍບໍ່ກິນຕະຫຼອດໄປ ບໍ່ຄິດຊິກິນ ມັນບໍ່ແມ່ນສິ່ງຈະແກ້ໄຂໃນຊີວິດຂອງເຮົາ. ຄືບາງຄົນເຂົາຄຽດກໍກິນເບຍ ມີຄວາມສຸກກໍກິນເບຍ ລົງທ້າຍແມ່ນສຸດທ້າຍບໍ່ມີຫຍັງເນາະ. ອັນນີ້ໄດ້ເປັນວ່າບາງຄົນນະ ບາງຄົນກໍມາຖາມ ຄືວ່າຄືມີເງິນມີຄຳມາກິນ ກໍຄືຂ້ອຍບໍ່ມີການໃຊ້ຈ່າຍອີ່ຫຍັງເປັນຢ່າງອື່ນເນາະ, ເຫຼົ້າເບຍເຮົາກໍບໍ່ໄດ້ກິນ ຢາສູບອີ່ຫຍັງເຮົາກໍບໍ່ມີໃນຊີວິດປະຈຳວັນ. ການມັກຫຼິ້ນມັກທ່ຽວ ເຮົາບໍ່ເຄີຍໄປແລ້ວເຮົາກໍບໍ່ມັກໄປ ມັນຜ່ານໄປ ເຮົາກໍເຄີຍໄປຢູ່ ແຕ່ວ່າເລື່ອງກິນນີ້ບໍ່ເຄີຍຍອມໃຜເນາະ ເປັນທີໜຶ່ງຕະຫຼອດມາ ແລ້ວກໍຕະຫຼອດໄປເລີຍເລື່ອງກິນນີ້. ບໍ່ວ່າຊິເປັນປາຍ່າງ ຊອຍຈຸ ໝູກະທະ ແນວໃດກໍແມ່ນຊື້ກິນຕະຫຼອດ ແນວໃດ ແນວໃດທີ່ວ່າມັນແຊບ ປາແຊລມອນ ແຊລມອນ ກຸ້ງ ຕຳບັກຫຸ່ງ ຄືເຫັນໃນຫຼາຍໆຄລິບຜ່ານມາເນາະ ກັບກົດກັບເລື່ອງເຊັ່ນນັ້ນ ໄປ ກໍນ້ຳໜັກກໍຂຶ້ນຫຼາຍພໍສົມຄວນ ຕອນນີ້ກໍລົດລົງມາ 2-3 ໂລນີ້ ເມື່ອກ່ອນ